ສະບາຍດີຕອນແລງທຸກຄົນ. ມື້ນີ້ເປັນແລງຂອງມື້ວັນທີ 3 ເນາະ ເດືອນ 5 2026. ເປີດຄລິບຢູ່ເຂດທາງໜ້ານີ້ ມະຫາໄລທຸກຄົນ ວິທະຍາໄລເຕັກນິກປາກປ່າສັກເນາະ. ຂີ່ລົດຈັກເລາະຕອນແລງຄືເກົ່າຕາມເຄີຍ. ນີ້ເຮົາຢູ່ນີ້ເປັນເຂດ ທາງຫຼັງເຮົາເປັນບ້ານສີຖານເນາະ, ທາງໜ້າເປັນເຂດວັດບ້ານວັດຈັນ. ຟ້ານີ້ຄືຝົນຄຶ້ມໆຊິຕົກນີ້ ແຕ່ມັນບໍ່ຕົກດອກ ຕາມເບິ່ງ. ໂອ້ ສາວຝຣັ່ງແລ່ນຕິດລົມ. ຂຶ້ນໄປເບິ່ງແຄມຂອງຕອນແລງເປັນຈັ່ງໃດ. ແຂກຫຼາຍ ແຂກຕ່າງປະເທດ. ໂອ້ ທາງນັ້ນຕາເວັນກຳລັງຊິຕົກດິນທາງນັ້ນ. ຍາມແລງເຂດແຄມຂອງ ທາງຫຼັງເຮົາຕາເວັນກຳລັງຊິຕົກດິນ. ລົດເຈົ້າລົງ ເພິ່ນບໍ່ເຫັນລົງໄປແລ້ວເນາະ. ໄປພຸ້ນ ເຂົ້າໄປພຸ້ນໄດ້ເດ້. ບໍ່ໄດ້ຫຼືວະ? ໄປບົນຕູບຕົວນັ້ນໄດ້ເສຍປີ້ເຂົ້າ ບໍ່ໄປແລ້ວ. ຄືບໍ່ເຫັນເຂົາລົງໄປຫຼາຍ ບໍ່ເຫັນໃຜລົງໄປ. ໂອ້ ເດັກໆນ້ອຍເຂົາເຈົ້າແຄມປິງໄປ ໜ້າຈະລົງໄປພຸ້ນ. ບັນຍາກາດຍາມແລງ. ເຈົ້າໄປພຸ້ນເນາະ ໄປນັ່ງຢູ່ນັ້ນພຸ້ນ. ຕາເວັນຊິຕົກດິນທາງນັ້ນ. ໂອ້ ກຳລັງງາມເລີຍ. ເອົາໂທລະສັບຖ່າຍຕາເວັນຕົກດິນກ່ອນ. ເຈົ້າກໍຍ່າງໄປຢູ່ ລົງໄປເບິ່ງເນາະ ບໍ່ໄດ້ລົງໄປດົນ ລົງໄປດູ ເຂົາເຈົ້າຍ່າງໄປ. ລົດຈັກເຂົາເຈົ້າລົງຢູ່ເດ້. ຕອນນັ້ນເຮົາລົງໄປ ໂອ້ ມີອັນນ່າ ຕົ້ນອັນຫຍັງ ຕົ້ນໝາກຕະກົບຫຼາຍຫຼາຍ. ເຮົາເຫັນເຂົາເຈົ້າລົດຈັກລົງໄປ. ໂອ້ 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 ໂອ້. ນັ້ນຕາເວັນຊິຕົກດິນຢ່າງເລີຍ. ສັ່ນເດ້ທຸກຄົນ ທາງຫຼັງເຮົາລົງມາ ເປັນຫົວລົງມາ ເຂົາເຈົ້າຈົກເຮັດບ່ອນຊ່ວງເຮືອ. ເປັນດິນຫ້ຽງແຕກເນາະ. ຍາມຝົນມານ້ຳຖ້ວມໝົດ. ໂອ້ ນ້ຳຕາເວັນ ເປັນແບບນີ້ເດີທຸກຄົນ ເພື່ອບາງຄົນບາງທ່ານບໍ່ໄດ້ລົງມາເບິ່ງຄລິບເຮົາເນາະ. ແຂກຕ່າງປະເທດເຂົາເຈົ້າກໍຍັງລົງມາ. ໂອ້ ນີ້ແມ່ນໝາກບົວປະມານນີ້ ອອກແຕ່ກ່ອນເຂົາເຈົ້າເຮັດສວນຢູ່ນີ້ ແຕ່ກ່ອນນີ້ເຂົາເຈົ້າເຊົາແລ້ວ. ເຮັດສວນຕາບັນມັນຫຍັງນີ້ຫຼາຍ ຕອນນັ້ນຍາມຍຸບໝົດແລ້ວເນາະ. ໂອ້ ເຮົາບໍ່ໄດ້ເຂົ້າມານີ້ດົນເຕີບໄດ້ 2-3 ເດືອນໄດ້ແລ້ວນີ້ ລົງມານີ້. ຫາດຊາຍດອນຈັນລ່າສຸດ ເຂດຫາດຊາຍດອນຈັນແທ້ໆ ອັນນີ້ລົງມາ ໄປເປັນທາງນັ້ນຫີນໜ້ອຍດຽວ ແມ່ນແຕ່ທົ່ງຫຍ້າທຸກຄົນ. ເຈົ້າປາເບິກເຂົ້າມາຂາຍໃນ ຄົນຫວຽດນາມເຂົາເຈົ້າເອົາໂລຂາຍ ໄມ້ໜຶ່ງ 10,000 ບໍ່ແມ່ນປະມານນີ້ໄປ. ເດັກນ້ອຍເຈົ້າຂີ່ລົດອັນໄຟຟ້າເຂົ້າຂຶ້ນມາ ສາວນ້ອຍ. ໂອ້ໂຫ ຄົນມາພີ້ຫຼາຍຢູ່ເດ້. ທາງນັ້ນຕາເວັນກຳລັງຊິຕົກດິນຢູ່. ຕາເວັນຊິຕົກດິນທາງນັ້ນ. ໂອ້ ຄົນມາໂລະ ມານັ້ນຫຼາຍ ໄວລຸ້ນຫຼາຍ. ໂອ້ ຕາເວັນກຳລັງຕົກດິນທາງນັ້ນ ຄົນມາໂລະຫຼາຍ. ສາວຍັງບໍ່ແລ້ວ. ໂອ້ ລົງມາ ບໍ່ໄດ້ລົງມາທາງນີ້ດົນເຕີບ. ຟ້າລົງເຕີ ງຽບໆ ໂອ້ ຄື້ນລົມໃສ່ເນາະ. ໂອ້ ທາງນີ້ ໂອ້ ເປັນຄື້ນນ້ຳ ເງີບ ເງີບ ນ້ຳຂອງຫາດຊາຍດອນຈັນ ບໍ່ແມ່ນຂອງໄທເດີ. ໂອ້ ນ້ຳຟ້າລົມເນາະ ເງີບ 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 ເງີບ. ນ້ຳຕາເວັນຊິຕົກດິນ. ໂອ້ ຄື້ນລົມແຮງຂະໜາດ. ໄປເບິ່ງບ່ອນເຂົາເຈົ້າຫາປາ. ໂອ້ ນ້ຳເທື່ອ ເງີບ ເງີບ. າງນີ້ຕອນນັ້ນບໍ່ມີຫຍ້າເດ້ ຕອນນັ້ນເຮົາມານີ້ມີຫຍ້າເຕັມໝົດເລີຍ. ໂອ້ ຄັນເຂົາເຈົ້າ ມັນແຫ້ງຄືບ່ອນຈຸດໜ້າເຂົາເຈົ້າອັນນັ້ນເດ້ ຈູດນີ້ ໂອ້ ແຫ້ງເດ້. ໂອ້ ຂີ້ເຫຍື້ອນີ້ມັນໄຫຼມາຢູ່ນີ້ຫຼາຍເນາະ. ໄປ ເຮົາໄປ ພາລົງມາເລາະເບິ່ງ. ເຮົາກໍບໍ່ໄດ້ມາດົນເຕີບ ມາເລາະເບິ່ງ. ລົງມານີ້ນະ ບໍ່ໄດ້ລົງມາດົນເຕີບ. ຟ້າລົມແຮງຂະໜາດ ຍືບ ຍືບ ນ້ຳຈົນເປັນຄື້ນ. ເຈົ້າຂີ່ໄປຢູ່ພຸ້ນ ວົນ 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 ວົນຢູ່. ຈຳບໍ່ໄດ້ຮູບລັກແລ້ວ ອອກໄປແລ້ວບັດນີ້. ໂອເຄ ກັບມາແລ້ວ. ໂອ້ ແອບໄປຝັ່ງນັ້ນ. ໄປ ອອກໄປແລ້ວ. ຈຶບ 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 ໄປໂທມາເນາະ. ຕົກດິນແລ້ວເຫຼືອໜ້ອຍດຽວແຕ່ເປັນນະ. ນີ້ເຂົາເຈົ້າຂີ່ມາແລ້ວ. ຢ້ຽມຖ່າຍ ໂອ້ ອັນນັ້ນຢູ່ພຸ້ນ ຝັ່ງນັ້ນ ສອງລຳມານີ້. ໂອ້ ຄື້ນນ້ຳມາຕັ້ງຫຼັງ. ຂຶ້ນໄປບັດນີ້. ໂອ້ ລົມຫ້ວຍແລ້ວບັດນີ້ ຕາເວັນຕົກແລ້ວ ລົມເຊົາລະ. ກັບໄປ ອອກໄປນອກກັນຕໍ່ບັດນີ້. ພາມາເບິ່ງຄືກັບທຸກຄົນ ມາເບິ່ງເອງເລີຍທຸກຄົນເອີຍ. ບໍ່ມີການຕັດຕໍ່ເລີຍເດ້ ຣຽວທາມເລີຍເດ້. ບັນຍາກາດສົດແທ້ໆເລີຍ. ພຸ້ນ ມັນຍ່າງກໍລົງມາ. ເຮົາແນມເຫັນໂຮງແຮມອາມາລີທາງໜ້າ ຕາເວັນກຳລັງຊິຕົກແລ້ວ ຕົກດິນແລ້ວ ບໍ່ແມ່ນກຳລັງແລ້ວ ເລີ່ມເຫັນແສງໄຟໃຕ້ແລ້ວບາດນີ້. ລົງທາງໜ້າ ທາງນີ້ກໍໂຕໄປພຸ້ນ ມັນໄປບໍ່ໄດ້ ເຫັນຮອຍລົດເຂົາເຈົ້າໄປ. ເຈົ້າເອົາອັນນີ້ມາປູກໃສ່ຜັກນີ້ ບວບ. ຕອນນັ້ນເຮົາວ່າຊິເອົາແກ່ນຜັກບົ້ງມາຫວ່ານໃສ່ແຖວນີ້ ບໍ່ໄດ້ເນາະ ນ້ຳແຫ້ງຕາຍໝົດ. ໄປຄືນແລ້ວທຸກຄົນ ບາດນີ້ລົງໄປປະມານນັ້ນແຫຼະ. ມື້ໜ້າຊິພາໄປຍ່າງຕະຫຼາດສີຫອມເນາະ. ມື້ນີ້ບໍ່ໄປແລ້ວມື້ນີ້ ຂີ່ເລາະລົງໄປທາງໂມ່ ກົດແກ້ວທາງນັ້ນ. ໂອ້ ໄດ້ ໄດ້ ຄົນເລີ່ມມາຫຼາຍແລ້ວເດ້ ເຂດແຄມຂອງ ຕອນແລງມາແລ້ວ. ເລີ່ມເລາະ ເລີ່ມວຽກເລີ່ມງານ ຕອນແລງມາເນາະ ຕອນເຢັນຕອນແລງມາ. ລົດແຂກທົວກໍຫຼາຍຢູ່ນີ້. ສ່ວນຫຼາຍຊ່ວງນີ້ແຂກທົວຈີນນີ້ຫຼາຍກວ່າໝູ່. ເຂດແຄມຂອງ. ຄົນມາຍ່າງມາແລ່ນຫຼາຍ. ເດີ່ນທາດຫຼວງກໍຫຼາຍຄືກັນ. ທ້ອງຟ້ານີ້ເລີ່ມມົວໆ ມີຝຸ່ນ PM ເດ້ທຸກຄົນເອີຍ ມົວໆ. ລົດຈັກໄຟຟ້ານີ້ເຮົາສັງເກດເຫັນຫຼາຍຂຶ້ນ ຫຼາຍຂຶ້ນເດ້ທຸກຄົນ. ນ້ຳມັນແລ້ວບໍ່ເນາະ ຄົນຫັນມາໃຊ້ລົດໄຟຟ້າຫຼາຍຂຶ້ນ. ພາທ່ຽວໄປເບິ່ງທາງໜ້ານີ້ ເຂົາເຈົ້າເລີ່ມ ອັນນ່າ ມີການແປງໃນທາງໜ້າເຮົາເລີຍ. ເຫັນວ່າ ນີ້ແຖວນີ້ເລີ່ມມີຄົນເຈົ້າມາປັບປຸງເລີຍ ຄົນຈີນ ຮ້ານ ໜ້າຈະເປັນຮ້ານອາຫານເປັນຫຍັງເລີຍນີ້. ໂອ້ ລົດໄຟຟ້າເຕັມເລີຍເນາະ. ໜ້າຈະເອົາລົດໄຟຟ້າມາຂາຍບໍ່? ເຂົາເລີ່ມມາປັບແປງ ກຳລັງຊິຟື້ນໂຕຄືນແລ້ວນີ້ ເຂດທີ່ໄດ້ຮັບຜົນກະທົບໂຄວິດ. ເຂດນີ້ນີ້ ຈຸດນີ້ນີ້ ຕອນນັ້ນນີ້ ຮ້ານຂາຍເຄື່ອງ ຮ້ານຄ້າ ຮ້ານອາຫານການກິນເຕັມອັນນີ້ນະ. ນີ້ເຂົາເຈົ້າກຳລັງປັບປຸງຄືນໃໝ່ນີ້. ຄົນມາຢູ່ແລ້ວ ເຊົ່າເປັນເດືອນ ກໍທັກມາບອກວ່າປັບປຸງກັນໃຫ້ໝົດໄປ ຄົນເລີ່ມມາຢູ່ແລ້ວ ສ່ວນຫຼາຍກໍເປັນຄົນຈີນຫັ້ນແຫຼະ ເພາະວ່າຄົນຈີນກໍມາບ້ານເຮົາກໍຫຼາຍຂຶ້ນ ນັບມື້ຫຼາຍຂຶ້ນ ມີຮ້ານອາຫານ. ຕົວນັ້ນຮ້ານຊີ້ນດາດຕົວນັ້ນ. ຮ້ານຊີ້ນດາດບຸບເຟ. ໂອ້ ຜູ້ສາວໄປໃສ່ຫຼາຍເລີຍນະ ວຽກ. ເຂົາເຈົ້າ ຍ່າງແລ່ນເລາະ ເອົາລົດຖີບ ລົດຈັກເລາະ ລົດຖີບເຮົາເພແລ້ວຕົວນີ້ ເຮົາວ່າຊິເອົາມາຂີ່ໃນຊ່ວງນ້ຳມັນນະ ແຕ່ວ່າມັນເພແລ້ວກໍ ໂອ້ຍ ຢ່າຊະ ເອົາລົດຈັກກໍໄປໄດ້ໄກເນາະ. ເຈີໃສ່ຖະໜົນພູວຽງແລ້ວເດ້. ເຂດນີ້ຈະເລີນສຸດໃນວຽງຈັນ. ເບິ່ງແບບຍາວໆ ລ້ຽວຂ້າມອອກໄປອ້ອມຕະຫຼາດເຊົ້ານີ້ເນາະ ຕະຫຼາດໜອງຈັນ ຕະຫຼາດບໍ່ດິນນີ້. ໂອ້ ຮ້ານຄ້ານີ້ຄົນຫຼາຍເດ້ທຸກຄົນ. ໂດຍມາເກັບໂຊກທະວີ. ເອົາມານີ້ ແລ້ວຫຼາຍ ເຂດນີ້ກໍເລີຍ ຕະຫຼາດຂອງຈັນໃໝ່ ຕະຫຼາດຂອງດິນໃໝ່ ມີຄົນກັບເປີດໄຟຢ່າງເປັນທາງການແລ້ວ. ສັນຈອນລົດໃຕ້ດິນ ໂອ້ ໄດ້ພະຍານາກກ່ຽວຢູ່. ພະຍານາກ ຄລິບນີ້ປະມານນີ້ຊະທຸກຄົນເນາະ. ຂອບໃຈທຸກທ່ານທີ່ເຂົ້າຮັບຊົມທຸກຄົນ. ໄວ້ພົບກັນໃໝ່ໃນຄລິບຖັດໄປເນາະ. ສະບາຍດີ.